ຂ້າພະເຈົ້າເຂົ້າໃຈໃນນັ້ນ. ບາດນີ້ມາເວົ້າເລື່ອງການຈັດຕັ້ງນີ້ ເຂົາເຮັດຫຍັງເຮົາບໍ່ໄດ້ດອກ. ເພາະເປັນຫຍັງເຮັດບໍ່ໄດ້? ເພາະວ່າການຈັດຕັ້ງພັນທະມິດນີ້ ທ່ານ ດຣ. ບຸນທອນ ເພິ່ນມີອະນຸຍາດເປີມິດຈາກເຢຍລະມັນ ປະເທດເຢຍລະມັນຮັບຮູ້ທົ່ວໂລກ ແລະ ກໍເພິ່ນກໍຖືກເລືອກຕັ້ງເປັນປະທານພັນທະມິດນີ້ຈາກສະມາຊິກທົ່ວໂລກ ບໍ່ແມ່ນວ່າຜູ້ໜຶ່ງຜູ້ດຽວມາເລືອກເພິ່ນເດ້. ອັນນັ້ນຈັ່ງວ່າໃຫ້ເຂົ້າໃຈແນວນັ້ນ ແປວ່າຊິໄປເຮັດໃດເພິ່ນລົງໄດ້ ຊິທັບມ້າງເພິ່ນໄດ້ໃດ ຊິທັບມ້າງພັນທະມິດໄດ້ໃດ ມັນມີອະນຸຍາດ. ຄັນເວົ້າເຖິງການາດາແມ່ນບໍ່? ການາດາໄທເຮົານີ້ ດຽວນີ້ທາງລັດຖະບານການາດາຮັບຮູ້ແລ້ວ ພັນທະມິດປະຊາທິປະໄຕທີ່ການາດາເຂົາຮັບຮູ້ແລ້ວ. ພວກຂ້າພະເຈົ້າມີບອດໄດເຣັກເຕີ ມີສະພາຄະນະອຳນວຍການ ມີເອັກເຊັກຄິວທີຟ ສະພາຄະນະບໍລິຫານຄົບ. ເພາະສະນັ້ນຢາກຮຽກຮ້ອງ ແລະ ຂໍຖາມສະບາຍເຄົາລົບນັບຖືສະມາຊິກພັນທະມິດທີ່ປະເທດການາດາທຸກທ່ານ ຢາກຮຽກຮ້ອງໃຫ້ພວກທ່ານເຊື່ອໝັ້ນ ເຊື່ອໝັ້ນການຈັດຕັ້ງ ເຊື່ອໝັ້ນການນຳພາຂອງ ດຣ. ບຸນທອນ ຜູ້ເພິ່ນຮັບຜິດຊອບ ແລະ ກໍຂ້າພະເຈົ້າຜູ້ໜຶ່ງ ບໍ່ວ່ານັ້ນ ຂ້າພະເຈົ້າກໍພົກຈະເບິ່ງຜູ້ດຽວນີ້ລະ ຂ້າພະເຈົ້ານີ້ ເພາະວ່າຂ້າພະເຈົ້າກໍບໍ່ແມ່ນວ່າ ດຣ. ບຸນທອນ ຊີ້ເອົາຜູ້ດຽວໃດ ແຕ່ແມ່ນການເລືອກຕັ້ງຈາກສະມາຊິກການາດາເດີ. ຂ້າພະເຈົ້ານີ້ນະ ເວົ້າຊື່ໆ ແຕ່ວ່າຂ້າພະເຈົ້າຂໍຢູ່ໃນພັນທະມິດນີ້ ຂໍນັບຖືການຈັດຕັ້ງ ຂໍຍົກສູງທ່ານ ດຣ. ບຸນທອນນີ້ ແມ່ນວ່າເປັນສ່ຳລູກສ່ຳຫຼານຂ້າພະເຈົ້າກໍຢ່າ ແຕ່ວ່າເພິ່ນມີໃຈຮັກຊາດ ຂ້າພະເຈົ້ານັບຖືໝົດ. ໃຜກໍຢ່າ ແມ້ແຕ່ເດັກນ້ອຍຫາກໍເກີດ 3 ປີ ຂ້າພະເຈົ້ານັບຖື ຖ້າວ່າມີຫົວຮັກຊາດ. ເວົ້າຊື່ໆນີ້ ຂ້າພະເຈົ້າເຖົ້າກໍຢ່າ ໃຜມີຄວາມຮັກຊາດ ຂ້າພະເຈົ້ານັບຖືຜູ້ນັ້ນ ຖືຜູ້ນັ້ນ. ບໍ່ ສະເພາະສະນັ້ນຍັງວ່າ ຢາກຮຽກຮ້ອງໃຫ້ສະມາຊິກທີ່ປະເທດການາດາ ຈາກປະເທດພັນທະມິດນະ ຢ່າຈົ່ງໄປຫຼົງເຊື່ອ ຢ່າໄປຫຼົງເຊື່ອຄວາມຍຸຍົງສົ່ງເສີມ ຫຼື ສ້າງຄວາມແຕກແຍກຈາກພວກຝ່າຍຕົງກັນຂ້າມ. ອັນນີ້ຂ້າພະເຈົ້າວ່າຝ່າຍຕົງກັນຂ້າມ ຂ້າພະເຈົ້າຮຸນແຮງ ຄັນເວົ້າແລ້ວກໍແມ່ນຝ່າຍສັດຕູແລ້ວ ເວົ້າແຈ້ງຈະໄປ. ເພາະສະນັ້ນ ຢ່າວ່າພວກນີ້ມັນເຮັດມາແຕ່ພຸ້ນນະ ແຕ່ຂ້າພະເຈົ້າຢູ່ເມືອງລາວແຕ່ສະໄໝ 1973 ພຸ້ນນະ ພວກນີ້ນະ ມັນໃຊ້ເລ່ຫຼ່ຽມດຽວກັນນີ້ໝົດ. ຂ້າພະເຈົ້າຮູ້ ຂ້າພະເຈົ້າເຄີຍຢູ່ໃນວົງ ບໍ່ແມ່ນເວົ້າ ເຄີຍຢູ່ໃນວົງລາຊະການທະຫານ ນັກສືບເຂົາມາຖາມຂ້າພະເຈົ້າ ຂ້າພະເຈົ້າຮູ້ໂລດ ໄລ່ໜີໂລດ ບໍ່ຕ້ອງມາຖາມຂ້າພະເຈົ້າ. ເພາະສະນັ້ນຍັງວ່າ ອັນເລ່ຫຼ່ຽມໂຕນີ້ຢ່າເອົາມາໃຊ້ອີກເດີ ຢ່າເອົາມາໃຊ້ອີກ ລົງບໍ່ໄດ້ດອກ ທັບມ້າງບໍ່ໄດ້ດອກ ພັນທະມິດນີ້ມັນແໜ້ນແລ້ວ ແໜ້ນໜາໝົດແລ້ວ. ການຈັດຕັ້ງທຸກເຈັດແປດປະເທດນີ້ ເຂົ້າໜຶ່ງດຽວກັນແລ້ວ. ແຕ່ວ່າພວກທ່ານສອງສາມຄົນນັ້ນບໍ ຊິມາເຮັດທັບມ້າງອັນນັ້ນ ທັບມ້າງພັນທະມິດ ເປັນໄປບໍ່ໄດ້ດອກທ່ານເດີ ເຊົາຊະ ຍອມຊະ ຢ່າໄປເຮັດ ຢູ່ເສີຍໆດີກວ່າ ບໍ່ຕ້ອງໄປເຮັດ. ເພາະສະນັ້ນ ຂ້າພະເຈົ້າກໍຂໍຮຽກຮ້ອງອີກເທື່ອໜຶ່ງເດີ ສະມາຊິກພັນທະມິດທີ່ປະເທດການາດານີ້ ພວກທ່ານຟັງທ່ານ ດຣ. ບຸນທອນ ເພິ່ນເວົ້າກໍແຈ້ງແລ້ວ ຟັງທ່ານ ວັນລັງ ເພິ່ນເວົ້າກໍແຈ້ງແລ້ວ ແລ້ວກໍຟັງທ່ານ ຕຸ້ຍ ມະນີຄຳ ເພິ່ນເວົ້າກໍແຈ້ງສົມຄວນແລ້ວ. ແມ່ນບໍ່ມີຂໍ້ຂັດຂ້ອງອີກ ຫຼືວ່າຄັນຍັງມີຄຳຖາມກໍຖາມຂ້າພະເຈົ້າເອງກໍໄດ້. ອັນນີ້ສົ່ງຂ່າວໄປຫາຜ່ານທີວີ ພັນທະມິດປະຊາທິປະໄຕ ສະມາຊິກພັນທະມິດປະຊາທິປະໄຕຢູ່ການາດາເດີ ນີ້ເດີ. ຂອບມົກຂອບໃຈເດີທ່ານ ຂອບໃຈຫຼາຍໆ ຂອບໃຈ. ຂໍຂອບໃຈນຳທ່ານ ຄຳບານ ອານົນທິເສນ ທີ່ມີຄຳເຫັນເນາະ ມັນກະແຈ້ງແລ້ວເນາະ. ທ່ານປະທານພັນທະມິດເພື່ອປະຊາທິປະໄຕໃນລາວປະຈຳການາດາ ເພິ່ນໄດ້ແຈ້ງ ເພິ່ນກະເບິ່ງອອກ ໃຜແມ່ນມິດ ໃຜແມ່ນສັດຕູ. ຄັນແມ່ນຄົນທີ່ຫວັງດີ ສະມາຊິກພັນທະມິດທີ່ດີຫັ້ນນະ ມັນບໍ່ເປັນແນວນີ້ດອກ. ບັນຫາເລັກໆນ້ອຍໆ ໂອ້ລົມກັນໄດ້ ຕັກເຕືອນກັນໄດ້ ອະໄພກັນໄດ້. ພວກເຮົາເຄີຍປະຕິບັດກັນມາ 6 ປີຫຼັງນີ້ ສະໄໝບໍ່ມີທ່ານເຄືອບມາຢູ່ນີ້ ເຮົາກໍເວົ້າກັນໄດ້ເບິດ. ຫຼັງຈາກທ່ານເຄືອບເຂົ້າມາເຮັດວຽກບໍ່ພໍເທົ່າໃດ ແລ້ວມາເປັນຜີຂຶ້ນມາຄືແບບນີ້. ອັນນີ້ມັນກໍສັງເກດອອກເນາະ ອັນນີ້ຫຼັກຖານທີ່ພວກເຮົາຄົ້ນຄວ້າເນາະ. ເບິ່ງພວກເພິ່ນພາກັນອອກໜັງສືບັງຄັບໃຫ້ພວກເຮົາເຮັດບົດລາຍງານການເງິນໃຫ້ ໃນໄລຍະທີ່ຂ້າພະເຈົ້າ ແລະ ທ່ານວັນລັງໄປເຄື່ອນໄຫວຢູ່ອົດສະຕາລີ. ລາຍງານການເງິນພວກເຮົາມີ ແຕ່ພວກເຮົາຈະບໍ່ສົ່ງໃຫ້ພວກເພິ່ນ ໃນເມື່ອພວກເຮົາເປັນຝ່າຍກົງກັນຂ້າມ. ຮູ້ບໍ່ວ່າຄັນສົ່ງໄປແລ້ວ ເພິ່ນຊິໄປສົ່ງໃຫ້ພາກລັດເບິ່ງມື້ໃດ? ເຮົາຊິສົ່ງໄປເຮັດຫຍັງ? ພວກທີ່ຄະນະບໍລິຫານທີ່ໄວ້ເນື້ອເຊື່ອໃຈໃນການນຳພາ ພວກເຮົາຈຶ່ງສົ່ງ ຄືດັ່ງທ່ານຕຸ້ຍ ມະນີຄຳ ແຈ້ງໃຫ້ຊາບ. ບັນຫາການເງິນນີ້ ກ່ອນຊິຈ່າຍຫຍັງທຸກກີບທຸກອັນນີ້ ເຮົາຕົກລົງກັນຢູ່ໃນຄະນະນຳພາປະທານພັນທະມິດພວກເຮົານີ້ ຕົກລົງກັນຢູ່ໃນກອງປະຊຸມຮຽບຮ້ອຍແລ້ວ ເຮົາກໍຈຶ່ງຄ່ອຍປະຕິບັດ. ເຮົາມີຫຼັກການພໍ ແລ້ວພວກເຮົາກໍບົດລາຍງານການເງິນກະຊວງການເງິນປະເທດເຢຍລະມັນປະຈຳປີ 2016 ນີ້ພວກເຮົາກຳລັງເຮັດຢູ່ ເພາະວ່າປີມັນຫາກະໝົດເນາະ 2016 ດຽວນີ້ມັນເຂົ້າເດືອນທີ 2 ທີ 3 ກຳລັງເຮັດຢູ່. ອັນນີ້ມັນກໍຂອງທຳມະດາເນາະ. ສະນັ້ນຂ້າພະເຈົ້າຈຶ່ງແຈ້ງໃຫ້ຊາບອີກເທື່ອໜຶ່ງວ່າ ພວກທີ່ກະບົດນີ້ຈະມາສ້າງຄວາມປັ່ນປ່ວນນີ້ ແມ່ນພວກເຂົາແຕ້ມແຕ່ງໃຫ້ພວກເຮົາຊື່ໆ. ອັນນ່າ ມັນບໍ່ມີຄວາມຈິງເດີ ການກ່າວຫາຕ່າງໆນີ້. ທ່ານວັນລັງເພິ່ນຂາວສະອາດ ເສຍສະຫຼະທີ່ສຸດ ໄປໆມາໆເຄື່ອນໄຫວນີ້ ມັນບໍ່ແມ່ນງ່າຍເດີ ເດີນທາງໄປແຕ່ລະບ່ອນນີ້ນະ ຄວາມອິດເມື່ອຍມັນຂະໜາດໃດເນາະ. ອັນນ່າ ການໄດ້ຮັບການ ອັນນ່າ ຄ້ຳຊູຈາກພັນທະມິດ ມີແຕ່ຄ່າເດີນທາງສ່ວນໃດສ່ວນໜຶ່ງເທົ່ານັ້ນເດີ ເຫຼືອນັ້ນກໍບໍ່ໄດ້ ອັນນ່າ ມີຫຍັງ. ສະນັ້ນ ສ່ວນຫຼາຍກໍແມ່ນພາລະສ່ວນຕົວເປັນເລື່ອງໃຫຍ່ໃນການເດີນທາງ ຄວາມເສຍສະຫຼະ ຄວາມອິດເມື່ອຍ. ຂ້າພະເຈົ້າຈຶ່ງຂໍສະຫຼຸບນັ້ນ. ຕໍ່ໄປຂໍເຊີນທ່ານອ່ອນຈັນຈາກປະເທດຍີ່ປຸ່ນ ເພິ່ນມີຄຳເຫັນເນາະ ຢ່າລືມເປີດໄມເດີ ຂໍເຊີນ. ເຈົ້າ ຂ້າພະເຈົ້າກະໃນນາມຕາງໜ້າຂອງພັນທະມິດປະຊາທິປະໄຕໃນລາວປະຈຳຍີ່ປຸ່ນ ກະຂໍອອກຄວາມຄິດຄວາມເຫັນ ເພາະວ່າຜ່ານມາການຕໍ່ສູ້ຂອງພວກເຮົາ ຄືຂະບວນການຕໍ່ສູ້ເພື່ອປະຊາທິປະໄຕ ໄດ້ດຳເນີນໄປຢ່າງບໍ່ຢຸດຢັ້ງ ແລະ ເດີນສືບຕາມທິດທາງນະໂຍບາຍຂອງອົງການພັນທະມິດເພື່ອປະຊາທິປະໄຕໃນລາວຢ່າງຖືກຕ້ອງແລ້ວ. ສະນັ້ນ ຫົວໃຈຂອງການຕໍ່ສູ້ເພື່ອເປັນແນວທາງເປົ້າໝາຍຊັດເຈນ ທີ່ພວກເຮົາໄດ້ຮ່ວມກັນຕໍ່ສູ້ ແມ່ນມີພາລະໜ້າທີ່ ແລະ ມີກຽດອັນສູງສົ່ງມາສູ່ສະມາຊິກ ແລະ ປະຊາຊົນລາວໃນທົ່ວປະເທດທຸກວັນນີ້ ເພື່ອຕ້ອງການປ່ຽນລະບອບການປົກຄອງໃນລາວ. ສະນັ້ນ ກຸ່ມທີ່ເຂົ້າມາສ້າງຄວາມແຕກແຍກບໍ່ເຂົ້າໃຈກັນໃນຄະນະ ແລະ ຄະນະບໍລິຫານຂອງ ປປລ ໃນເວລານີ້ນັ້ນ ແມ່ນກຸ່ມນີ້ລ້ວນແຕ່ເຫັນກົງຈັກເປັນດອກບົວ ເພາະຄົນກຸ່ມນີ້ລ້ວນແຕ່ມີພິດເປັນໄພຕໍ່ຂະບວນການຕໍ່ສູ້ຂອງອົງການພັນທະມິດຂອງພວກເຮົາທີ່ໄດ້ດຳເນີນຢູ່ໃນຂະນະນີ້. ຂ້າພະເຈົ້າໃນນາມຜູ້ຕາງໜ້າ ປປລ ໃນປະເທດຍີ່ປຸ່ນ ພ້ອມດ້ວຍສະມາຊິກ ແລະ ແມ່ນຂໍສະແດງຄວາມສະໜັບສະໜູນອົງການຕໍ່ສູ້ຂອງອົງການພັນທະມິດ ໂດຍການນຳພາຂອງທ່ານ ດຣ ບຸນທອນ ໃນໂອກາດຕໍ່ໆໄປ. ອັນນີ້ແມ່ນຈຸດຢືນຂອງຂ້າພະເຈົ້າ ແລະ ສະມາຊິກໃນປະເທດຍີ່ປຸ່ນ. ສະນັ້ນ ຄຳຮຽກຮ້ອງຂອງຂ້າພະເຈົ້າ ກໍຄື ໜຶ່ງ ຢາກຮຽກຮ້ອງໃຫ້ທຸກໆຄົນຫັ້ນ ໃຫ້ຫັນໜ້າເຂົ້າມາປຶກສາຫາລື ແລະ ຄົ້ນຄວ້າຢ່າງຈິງໃຈກັບບັນຫາຕ່າງໆທີ່ເກີດຂຶ້ນ ໂດຍສະເພາະແມ່ນເລື່ອງທີວີຄືນໃໝ່ ເພື່ອໃຫ້ເປັນປາກກະບອກສຽງອັນຕໍ່ສູ້ຂອງ ອັນນ່າ ອົງການພັນທະມິດຂອງພວກເຮົາຕໍ່ໄປ. ສອງ ໃຫ້ຢຸດເຊົາການຍຸແຍ່ສ້າງຄວາມແຕກແຍກພາຍໃນຂອງອົງການຕໍ່ສູ້ ອົງການພັນທະມິດຂອງພວກເຮົາຕໍ່ໄປ ທີ່ໄດ້ສ້າງຜົນງານ ແລະ ເປັນອົງການຂອງມວນຊົນຜູ້ຮັກຊາດ ຮ່ວມກັນຕໍ່ສູ້ເພື່ອຍາດແຍ່ງມາໃຫ້ໄດ້ຊຶ່ງຄວາມເປັນປະຊາທິປະໄຕມາສູ່ປະເທດຊາດບ້ານເມືອງຂອງພວກເຮົາຕໍ່ໄປ. ສະນັ້ນ ຂໍໃຫ້ທ່ານປະທານ ພ້ອມດ້ວຍຄະນະ ປປລ ທົ່ວໂລກ ຈົ່ງຫັນໜ້າເຂົ້າມາລວມກັນ ຕັດສິນໃຈແກ້ໄຂບັນຫາຂໍ້ຂັດແຍ່ງທີ່ກຳລັງເກີດຂຶ້ນຢູ່ໃນເວລານີ້ ໃຫ້ໄດ້ໄວທີ່ສຸດເທົ່າທີ່ຈະໄວໄດ້ ເພື່ອສ້າງຄວາມສັດທາ ແລະ ສ້າງຄວາມເຊື່ອຖືຂອງສະມາຊິກ ແລະ ຂອງມວນຊົນທົ່ວ ຄວາມໄວ້ເນື້ອເຊື່ອໃຈຕໍ່ອົງການພັນທະມິດເພື່ອປະຊາທິປະໄຕ ໂດຍການນຳພາຂອງທ່ານ ດຣ ບຸນທອນ ຕໍ່ໄປ. ນີ້ຄວາມຄິດຄວາມເຫັນຂອງຂ້າພະເຈົ້າ. ເຈົ້າ. ເຈົ້າ ຂໍຂອບໃຈນຳທ່ານອ່ອນຈັນທີ່ມີຄຳເຫັນຕໍ່ບັນຫາດັ່ງກ່າວເນາະ. ຂ້າພະເຈົ້າຈະຂໍເພີ່ມເຕີມຕໍ່ ອັນນ່າ ຈົດໝາຍຜັກດັນຂອງກຸ່ມກະບົດທີ່ຂຽນແລ້ວເອົາລາຍຊື່ບຸກຄົນນີ້ໄປອ້າງ ໂດຍທີ່ວ່າບຸກຄົນນັ້ນເຂົາເຈົ້າບໍ່ຮູ້ເລື່ອງນຳຫັ້ນນະ ແມ່ນການແອບອ້າງ ແມ່ນການກະທຳຜິດຫຼັກການຂອງສາກົນເດີ. ພວກທ່ານຈະເອົາຊື່ຜູ້ໃດຜູ້ໜຶ່ງໄປຂຽນຢູ່ໃນຈົດໝາຍອັນໃດອັນໜຶ່ງ ໃນລັກສະນະຈົດໝາຍປະທ້ວງ ຫຼື ຈົດໝາຍກະບົດ ຫຼື ຈົດໝາຍອັນໃດກໍຕາມ ຖ້າບໍ່ໄດ້ຖືກອະນຸຍາດຈາກຜູ້ກ່ຽວນະ ແມ່ນກະທຳຜິດພາດທີ່ສຸດ. ທ່ານໃດທີ່ຖືກເຂົາເຈົ້າເອົາຊື່ພວກທ່ານໄປສວຍໃຊ້ນີ້ ກະລຸນາຂຽນໜັງສືອອກ ປະຕິເສດອອກເດີພວກທ່ານເດີ. ບໍ່ດັ່ງນັ້ນນີ້ ພວກທ່ານກໍຈະມີບັນຫາໄປຕາມໆກັນ ເພາະວ່າເຂົາສວຍໃຊ້ຊື່ຂອງພວກທ່ານ. ສະນັ້ນ ຂ້າພະເຈົ້າຈຶ່ງແຈ້ງໃຫ້ຊາບວ່າ ຂະບວນການຕໍ່ສູ້ຂອງພວກເຮົາ ໂດຍສະເພາະຢູ່ໃນພັນທະມິດເພື່ອປະຊາທິປະໄຕໃນລາວພວກເຮົາ ພວກເຮົາຈະຢືນຢູ່ໃນຫຼັກການເຄື່ອນໄຫວແບບ ໜຶ່ງ ປະຕິບັດຕາມທຳມະນູນຂອງພັນທະມິດທີ່ເຮົາວາງໄວ້. ການນຳພາຂອງພວກເຮົາຕັດສິນບັນຫາສູງສຸດ ແມ່ນຄະນະປະທານທົ່ວໂລກເປັນຜູ້ຕັດສິນ, ບໍ່ແມ່ນທ້າວ ກ ນາງ ຂ ຜູ້ດຽວ. ສຽງສ່ວນຫຼາຍຢູ່ໃນຄະນະປະທານ, ບໍ່ແມ່ນສຽງສ່ວນຫຼາຍຂອງພວກກະບົດ ຫຼື ພວກດຶງກຸ່ມກ້ອນເຂົ້າມາຜັກດັນຄະນະປະທານໃຫ້ປະຕິບັດຕາມເຂົາ. ບໍ່ໄດ້ໃຈເຂົາແລ້ວຊິທັບມາພວກເຮົາ, ອັນນັ້ນມັນບໍ່ແມ່ນສຽງສ່ວນຫຼາຍ, ອັນນັ້ນບໍ່ແມ່ນປະຊາທິປະໄຕເດີ້. ພວກເຮົາຄະນະປະທານມອງເຫັນວ່າບ່ອນໃດມັນຊິເຮັດໃຫ້ການຕໍ່ສູ້ຂອງພັນທະມິດນີ້ລົ້ມຈົມ, ພວກເຮົາຈະຕ້ອງຫາທາງແກ້ໄຂ, ຕ້ອງປົກປ້ອງໄວ້ບໍ່ໃຫ້ຖືກທັບມ້າງ. ອັນນີ້ແມ່ນໜ້າທີ່ຂອງພວກເຮົາ. ຊື່ຂອງຄະນະປະທານພວກເຮົານີ້ຖືກລົງທະບຽນເປັນທາງການຢູ່ໃນປະເທດເຢຍລະມັນ. ພວກເຮົາເອົາຄວາມຮັບຜິດຊອບລະດັບຊາດ, ເອົາຄວາມຮັບຜິດຊອບຕໍ່ປະຊາຊົນລາວຜູ້ຮັກຊາດ, ຮັກຄວາມເປັນທຳໃນທົ່ວໂລກ. ພວກເຮົາບໍ່ເຮັດທົ່ວທີບທົ່ວແດນ, ບໍ່ໄດ້ແອບອ້າງຊື່ທ້າວ ກ ນາງ ຂ ມາໃສ່. ກ່ອນຊິເຮັດຫຍັງ ເຮົາຖາມສິດພວກເພິ່ນສາກ່ອນ. ການທີ່ວ່າພວກກະບົດມາຜັກດັນພວກເຮົາໃຫ້ປະຕິບັດຕາມການຕົກລົງວັນທີ 23 ຫັ້ນນະ, ການຕົກລົງວັນທີ 23 ຫັ້ນນະ ແມ່ນມີຄະນະບໍລິຫານປົນນຳພວກກະບົດທີ່ມານຳກັນຫັ້ນນະ. ກະແມ່ນຢູ່ທຳອິດເນາະວ່າ ທີວີພັນທະມິດເຮົາ ແອດແລນຕາ ຈະເຮັດສາມມື້, ເຫຼືອນັ້ນແມ່ນຄະນະກຳມະການນີ້ແຕ່ງຕັ້ງໄປຄົ້ນຄວ້າເດີ້. ພວກເຮົາບໍ່ໄດ້ວ່າຕົກລົງໃຫ້ມີເວັບໄຊໃໝ່ໃດ໋, ໃຫ້ໄປຄົ້ນຄວ້າຊື່ໆໃດ໋ເນາະ. ແຕ່ງຕັ້ງຄະນະກຳມະການເກົ້າຄົນນະ, ໃນເມື່ອແຕ່ງໄປແລ້ວນະ ເກົ້າຄົນ, ທ່ານເຄືອບນີ້ນະ ເປັນຜູ້ປະສານງານເດ້, ບໍ່ແມ່ນຫົວໜ້າກຳມະການເດ້. ໄປຈັດກອງປະຊຸມ ບໍ່ຮ້ອງມາຄົບ, ຮ້ອງເອົາແຕ່ກຸ່ມຕົວເອງໄປປະຊຸມ, ແລ້ວກໍພາກັນເຮັດເວັບໄຊໃໝ່ນີ້ຂຶ້ນມາ ອຶກກະທຶກຄຶກໂຄມ. ຄະນະປະທານພວກເຮົາຍັງບໍ່ໄດ້ຕົກລົງວ່າເຫັນດີໃຫ້ໃຊ້ນີ້ ໃຊ້ກັນໄປທົ່ວທີບ. ຍັງບໍ່ແລ້ວ ຄືຂ້າພະເຈົ້າກ່າວ, ໃຊ້ມາເຖິງປັດຈຸບັນນີ້ ມາເປັນປາກກະບອກສຽງທຳລາຍເຮົາຄືນອີກ. ອັນນີ້ແມ່ນຫຍັງ? ອັນນີ້ວ່າແມ່ນການຕໍ່ສູ້ເພື່ອຄວາມເປັນທຳ. ພວກທ່ານກຳລັງສ້າງຄວາມອະທຳ ຮູ້ບໍ່ເນາະ? ບໍ່ຖືກເຫັນພ້ອມຈາກຄະນະປະທານ ຍັງໄປດື້ດ້ານໃຊ້. ການຕົກລົງຂອງພວກເຮົາ ໜຶ່ງ ຈະບໍ່ອອກຂ່າວໂຈມຕີເຊິ່ງກັນແລະກັນຢູ່ໃນຂະບວນການຕໍ່ສູ້, ແຕ່ພວກທ່ານນີ້ໄປເຮັດ, ເຮັດແລ້ວມັນໄດ້ຫຍັງ? ຍ້ອນຈັ່ງຊັ້ນ ຂ້າພະເຈົ້າຈຶ່ງຂໍກ່າວວ່າ ຜ່ານມາຄະນະປະທານພວກເຮົານີ້ບໍ່ໄດ້ມາກ່າວຫຍັງໝົດ, ເພາະວ່າພວກເຮົານີ້ແກ້ໄຂຢູ່ພາຍໃນ, ເຕືອນຜູ້ທີ່ກະທຳຜິດ ໃຫ້ພວກເຮົາແກ້ໄຂ. ແຕ່ໃນໄລຍະໂອກາດທີ່ຂ້າພະເຈົ້າ ແລະ ທ່ານວັນລັງເດີນທາງໄປເຄື່ອນໄຫວຢູ່ອົດສະຕາລີ ນິວຊີແລນນະ, ມັນເປັນເລື່ອງເຫຼືອວິໄສທີ່ຈະໃຫ້ພວກເຮົານີ້ສືບຍ້ອນກັບຄືນມາແກ້ໄຂນຳພວກທ່ານ. ການເຄື່ອນໄຫວເວທີສາກົນຢູ່ອົດສະຕາລີ ແລະ ນິວຊີແລນ ມັນມີຄວາມສຳຄັນຍິ່ງແຕ່ການຕໍ່ສູ້, ແຕ່ພວກທ່ານເຮັດກະບົດນີ້ນະ ມັນບໍ່ໄດ້ມີຜົນໃຫ້ແກ່ການຕໍ່ສູ້. ພວກເຮົາບໍ່ຈຳເປັນຊິມາເສຍເວລາມາແກ້ໄຂນຳຄຳຈົດໝາຍທີ່ຂຽນເອົາຊື່ຜູ້ນັ້ນຜູ້ນີ້ມາປົນໃສ່ອ້າງໃສ່ ເພື່ອທັບມ້າງຄະນະນຳພາພັນທະມິດພວກເຮົານີ້ນະ ແມ່ນພວກທ່ານກະທຳຜິດແລ້ວ. ສະນັ້ນ ຂ້າພະເຈົ້າຂໍແຈ້ງໃຫ້ຊາບວ່າ ທ່າທາງຂອງພວກເຮົາ ພັນທະມິດພວກເຮົາ ການນຳພາແມ່ນພວກເຮົາຢືນຢູ່ໃນຫຼັກຄວາມເປັນທຳ. ພວກເຮົາມີຄວາມຊື່ສັດຕໍ່ພໍ່ແມ່ພີ່ນ້ອງລາວ ຜູ້ທີ່ເສຍສະຫຼະ ມີຄວາມຫວັງໃນການຕໍ່ສູ້. ການເຄື່ອນໄຫວຂອງພວກເຮົາໃນການນຳພານີ້ ແມ່ນຢືນຢູ່ໃນຫຼັກເຫດຜົນ ເພື່ອຮັກສາຜົນປະໂຫຍດຂອງການຕໍ່ສູ້ຂອງພວກເຮົາ, ບໍ່ແມ່ນເພື່ອທຳລາຍການຕໍ່ສູ້ຂອງພວກເຮົາ. ສະນັ້ນ ບັນຫາເລັກໆນ້ອຍໆ ພວກເຮົາຈະແກ້ໄຂກັນຢູ່ພາຍໃນ, ພວກເຮົາຈະອົບຮົມ ຕັກເຕືອນກັນ. ຜູ້ໃດຜິດ ຫາກຜູ້ກ່ຽວຍອມຮັບຜິດ ແລ້ວພວກເຮົາກໍແມ່ນຮັບຮູ້, ພວກເຮົາບໍ່ໄດ້ທຳລາຍຜູ້ໃດ. ແຕ່ຜູ້ໃດຫາກກະທຳຜິດ ໃນເມື່ອພັນທະມິດເຮົານີ້ເຕືອນບໍ່ຍອມຟັງ, ຍັງດື້ດ້ານຮ້າຍແຮງໄປກວ່າເກົ່າ, ພວກນັ້ນພວກເຮົາຈະບໍ່ປົກປ້ອງຕໍ່ໄປແລ້ວ. ຖືວ່າພວກນັ້ນເປັນພວກທີ່ມີຄວາມຫວັງຢາກທຳລາຍການຕໍ່ສູ້. ສະນັ້ນ ຫຼັກການຂອງພວກເຮົານີ້ ພວກເຮົາມີລະບຽບພາຍໃນ, ພວກເຮົາປະຕິບັດຕາມນີ້, ພວກເຮົາມີທຳມະນູນ, ພວກເຮົາປະຕິບັດຕາມນີ້. ສະນັ້ນ ຜູ້ໃດທີ່ບໍ່ນັບຖືການນຳພາຂອງພັນທະມິດນະ, ພວກທ່ານບໍ່ຈຳເປັນຊິມາບັງຄັບພວກເຮົາໄດ້ການນຳພານະ. ພວກທ່ານປະຕິບັດຜິດ, ພວກທ່ານກໍຕ້ອງເຫັນວ່າສິ່ງທີ່ຜິດ. ຄັນເຮັດນຳພັນທະມິດພວກເຮົາບໍ່ໄດ້ ກໍບໍ່ຕ້ອງມາບັງຄັບພວກເຮົາເນາະ. ອັນນີ້ແມ່ນຄວາມຕັດສິນໃຈຂອງພວກທ່ານ ແມ່ນເລື່ອງໜຶ່ງ. ການຈັດຕັ້ງທົ່ວໂລກມີບໍ່ອຶດ, ພວກທ່ານຊິຕັ້ງຮູບໃດກໍແມ່ນເລື່ອງປະຊາທິປະໄຕ. ແຕ່ຮ້ອງຂໍຢ່າງດຽວ, ຢ່າສູ່ມາທຳລາຍກັນເອງ ຢູ່ໃນການຕໍ່ສູ້ຂອງພວກເຮົາ. ຖ້າວ່າພວກທ່ານທີ່ເຄື່ອນໄຫວຢາກໃຫ້ມີປະຊາທິປະໄຕໃນລາວແລ້ວ, ເຮັດໃນສິ່ງທີ່ທ່ານຢາກເຮັດ, ແຕ່ຢ່າສູ່ເຮັດສິ່ງທີ່ທຳລາຍຂະບວນການຕໍ່ສູ້. ຂ້າພະເຈົ້າຂໍຮຽກຮ້ອງແນວນັ້ນ. ໃນໂອກາດນີ້ກໍຍັງຂໍຮຽກຮ້ອງສະມາຊິກພວກເຮົາໝົດທຸກຄົນທີ່ໄດ້ຮັບຟັງຂ່າວນີ້, ພວກທ່ານຢ່າຫຼົງໄຫຼ. ທ່ານໃດຫາກຫຼົງເນາະ, ຫຼົງລອຍໄປຕາມຄວາມຕົວະຍົວະຂອງເຂົາເຈົ້າຫັ້ນ, ກັບຄືນມາກໍໄດ້, ບໍ່ເປັນຫຍັງເດີ້. ພວກເຮົາບໍ່ໄດ້ຖືຜິດຖືແມ່ນພວກທ່ານ, ເພາະວ່າ ບາງເທື່ອພວກທ່ານຈະບໍ່ໄດ້ຍິນຂໍ້ມູນດີ ເພາະວ່າພວກເຮົາກໍບໍ່ໄດ້ມາເປີດຂ່າວອອກໄປທາງໃດເດ້ເນາະ ເພາະວ່າພວກເຮົາພະຍາຍາມແກ້ໄຂບັນຫາພາຍໃນຢູ່. ສະນັ້ນ ສິ່ງທີ່ພວກເຮົາເວົ້າໄປນີ້ແມ່ນຜູ້ໂຕການສຳຄັນທີ່ຫວັງທັບມ້າງພັນທະມິດພວກເຮົາ, ໂຕການສຳຄັນທີ່ໂທລະສັບແລ່ນໃຕ້ແລ່ນເໜືອ ເພື່ອຢາກເລືອກຕັ້ງປະທານໃໝ່ແມ່ນບໍ່? ຢູ່ຊື່ໆມາຫາເລື່ອງແຕ້ມແຕ່ງໃສ່ກັນ, ອັນນັ້ນແມ່ນໂຕການທັບມ້າງເນາະ. ພວກນີ້ແມ່ນພວກເຮົາຈະອະໄພໃຫ້ບໍ່ໄດ້. ພວກນີ້ແມ່ນພວກທີ່ສວຍໃຊ້ ຫຼືວ່າລົງຮອຍຂອງແຜນທີ່ວ່າທຳລາຍຂະບວນການຕໍ່ສູ້ໄປປະຕິບັດນັ້ນ ພວກເຮົາຈະບໍ່ຮັບຮູ້ເນາະ ການປະຕິບັດແບບນີ້. ອັນນີ້ປະຊາຊົນລາວທັງຊາດມີຄວາມຫວັງແກ່ການເຄື່ອນໄຫວຂອງພວກເຮົາ. ພວກເຮົາຈະບໍ່ຍອມໃຫ້ພວກໂລເລນີ້ມາທຳລາຍຂະບວນການຕໍ່ສູ້ໄດ້ແບບງ່າຍໆເນາະ. ອັນນີ້ຂ້າພະເຈົ້າຂໍມີຄຳເຫັນອັນນັ້ນເນາະ. ຕໍ່ໄປນີ້ຂໍຖາມຄຳເຫັນທ່ານພິທີກອນເນາະ, ທ່ານແສງຈິນດາໄລ ເພິ່ນມີຄຳເຫັນໃດກໍຂໍເຊີນ. ເຈົ້າ ຂອບໃຈຫຼາຍໆເນາະ ສຳລັບທຸກໆທ່ານທີ່ໄດ້ເວົ້າມາເນາະ ເພື່ອໃຫ້ຄວາມກະຈ່າງແຈ້ງແກ່ສະມາຊິກຂອງໄທເຮົາເນາະ. ຂ້າພະເຈົ້າເປັນຫ່ວງສະມາຊິກຫຼາຍທີ່ສຸດ ເພາະວ່າເພິ່ນສັບສົນເນາະ. ຫຼາຍຜູ້ຫຼາຍຄົນໂທເຂົ້າມາຖາມຫຼາຍ ໂອ້ ກະຕຶກຄຶກໂຄມ ເພາະວ່າຫຼັງຈາກໄດ້ຍິນແລ້ວ ໄດ້ຍິນແລ້ວ ເຂົາເຈົ້າກະບໍ່ດີໃຈ ແລ້ວກະເກີດຄວາມສັບສົນ ແລ້ວກະເກີດຄວາມໃຈຮ້າຍວ່າຊັ້ນເນາະ ແລະກະຢາກໃຫ້ທາງຄະນະນຳພານີ້ມາໃຫ້ຄວາມກະຈ່າງແຈ້ງ. ກໍຂ້າພະເຈົ້າກໍບອກວ່າ ມື້ນີ້ອາດຊິໄດ້ຍິນວ່າຊັ້ນເນາະ ກໍຖ້າຕິດຕາມຟັງເບິ່ງຈັ່ງຊີ້ແຫຼະເນາະ. ສຳລັບຂ້າພະເຈົ້າແລ້ວນີ້ ຂ້າພະເຈົ້າຢາກເຍືອງໃຫ້ພໍ່ແມ່ພີ່ນ້ອງໄດ້ເຫັນ ເຍືອງໃຫ້ຄະນະປະທານໄດ້ເຫັນຕື່ມວ່າ ເລື່ອງນີ້ມັນບໍ່ແມ່ນເປັນມື້ນີ້ວານນີ້ເດ້ເນາະ. ຢາກເຍືອງກັບຄືນໄປຫາລາວໂອຊີເມື່ອກ່ອນເນາະ ວ່າມີ ເປັນຫຍັງຈຶ່ງທັບມ້າງພັນທະມິດ ບໍ່ໃຫ້ພັນທະມິດອອກອາກາດຢູ່ໃນຫັ້ນ ແມ່ນບໍ່? ພະຍາຍາມມ້າງບໍ່ໃຫ້ມີກະບອກສຽງຂອງພັນທະມິດເນາະ ທັງໆທີ່ວ່າລາວໂອຊີແມ່ນພັນທະມິດມີສ່ວນຮ່ວມໃນການອອກເງິນ ແມ່ນບໍ່? ຕັ້ງສະຖານີ ເງິນທີ່ອອກໄປຫັ້ນແມ່ນເອົາໄປດາວເພເມັນ ແມ່ນບໍ່? ຂອງເດືອນໜ້າເດືອນຫຼັງຂອງສະຕາໄລ ຈຶ່ງຄ່ອຍວ່າມີລາວໂອຊີຂຶ້ນມາເປັນກະບອກສຽງຂອງການຕໍ່ສູ້ເນາະ ແລະ ສ່ວນໃຫຍ່ກໍແມ່ນພັນທະມິດໄດ້ໄປອອກອາກາດຢູ່ໃນຫັ້ນຄືກັນເນາະ. ບັດນີ້ ເຫັນບໍ່? ໃນເມື່ອວ່າພັນທະມິດເຄື່ອນໄຫວແຮງຂຶ້ນ ແຮງຂຶ້ນ ເຫັນບໍ່? ເຂົາຈຶ່ງບອກວ່າຈະຕ້ອງດັບກະບອກສຽງຂອງພັນທະມິດນີ້ລົງເນາະ ແລ້ວກໍໃຊ້ເລ່ກົນທຸກຢ່າງ ເພື່ອຊິມາເອົາພັນທະມິດອອກຈາກການອອກອາກາດຢູ່ໃນລາວໂອຊີ ເຫັນບໍ່? ໝົດທຸກຄົນກໍຊິຮູ້ວ່າແມ່ນໃຜຢູ່ເບື້ອງຫຼັງ ເຫັນບໍ່? ຜູ້ທີ່ໂທເຂົ້າຢູ່ໃນລາຍການເກືອບທຸກມື້ ປີ້ນໄປປີ້ນມາຢູ່ໃນຫັ້ນແຫຼະ ໃສ່ປ່ຽນສຽງໄທໃຕ້ໄທເໜືອ ກະຕຶກຄຶກໂຄມ ບາງເທື່ອກໍເປັນຄົນດີ ບາງເທື່ອກໍເປັນຄົນຊົ່ວ ເຫັນບໍ່? ມື້ໜຶ່ງເວົ້າຈັ່ງໜຶ່ງ ມື້ໜຶ່ງເວົ້າແນວໜຶ່ງ ເຫັນບໍ່? ຜູ້ທີ່ປັນຍາອ່ອນ ແມ່ນບໍ່? ກໍຫຼົງເຊື່ອ ແມ່ນບໍ່? ຫຼົງເຊື່ອ ແລ້ວກໍເລີຍມີບັນຫາກັນເນາະ. ການທີ່ອອກຈາກລາວໂອຊີ ທີ່ບອດເພິ່ນກ່າວຫາຂ້າພະເຈົ້ານັ້ນນະ ແມ່ນບໍ່? ໄທເຮົາບໍ່ແມ່ນບໍ່ໄດ້ສຶກສາຄົ້ນຄວ້າກັນໃດ ແຕ່ເຮົາປຶກສາຄະນະປະທານ ທ່ານທຸກທ່ານໄດ້ລົມກັນຈັ່ງເປັນເກືອບ 2 ອາທິດ ຄົ້ນຄວ້າຫາທາງອອກ ກ່ອນຊິໄດ້ຍ່າງອອກວ່າຊັ້ນເນາະ. ແລ້ວຂ້າພະເຈົ້າຍ່າງອອກຫັ້ນ ຍ່າງອອກບໍ່ ໂດຍທີ່ວ່າບໍ່ໄດ້ເອົາຫຍັງອອກມາ ເພາະວ່າຂ້າພະເຈົ້າບໍ່ມີເຈດຕະນາຈະໄປທັບມ້າງ ເຫັນບໍ່? ການຕໍ່ສູ້ ຄິດວ່າໝວດເພິ່ນຄືຊິສຳນຶກວ່າຊັ້ນເນາະ ແລ້ວເພິ່ນຢາກເຮັດຫຍັງກໍເຮັດໄປຕາມເພິ່ນຢາກເຮັດ ເຫັນບໍ່? ໄທເຮົາກໍມາຕັ້ງອັນໃໝ່ຂຶ້ນມາເນາະ. ມື້ຂ້າພະເຈົ້າອອກມາ ຂ້າພະເຈົ້າກໍມາຕັ້ງ ເຫັນບໍ່? ເພື່ອໃຫ້ພັນທະມິດໄດ້ອອກອາກາດອີກ ເຫັນບໍ່? ລົ້ມລຸກຄຸກຄາມ ໄປຂໍນົບຂໍຂາບຜູ້ນັ້ນຜູ້ນີ້ ໄປຊົນເຮືອນຜູ້ນັ້ນ ຊົນອັນນັ້ນຜູ້ນີ້ ເຫັນບໍ່? ກໍໄດ້ອອກມາ ຄືພໍ່ແມ່ພີ່ນ້ອງຮູ້ຈັກ ເຫັນບໍ່? ອອກມາແລ້ວ ເຫັນບໍ່? ຕັ້ງເນື້ອຕັ້ງໂຕຂຶ້ນແລ້ວ ພໍມີ ເຫັນບໍ່? ອຸປະກອນບາງສິ່ງບາງຢ່າງພໍອອກອາກາດໄດ້ ແມ່ນບໍ່? ເຂົາກໍຍັງນຳມ້າງອີກ ເຫັນບໍ່? ມັນບໍ່ໝົດ ເຫັນບໍ່? ບາດນີ້ ເຫັນບໍ່? ນຳມ້າງຢ່າງໃດ ໄທເຮົາມາອອກສະຕາໄລ ບາດນີ້ນະ ຕັດສິນໃຈວ່າ ຄືຊິອອກສະຕາໄລຄືນໄດ້ ເພາະວ່າມາຄົ້ນຄວ້າກັນແລ້ວ ທາງຄະນະປະທານກໍບອກວ່າ ເດີນໜ້າອອກ ເຫັນບໍ່? ແຕ່ເຮັດໃຫ້ເຂົາເຈົ້ານີ້ບໍ່ພໍໃຈໜັກທີ່ສຸດໃນການອອກສະຕາໄລ ເຫັນບໍ່? ເພາະວ່າເຂົາໄປປິດຢູ່ລາວໂອຊີແລ້ວຍັງບໍ່ປິດ ຍັງມາອອກໄດ້ຕໍ່ອີກ ບາດນີ້ນະ ເຫັນບໍ່? ສະນັ້ນແລ້ວ ສ້າງຄວາມບໍ່ພໍໃຈໃຫ້ໝວດທີ່ບໍ່ຫວັງດີນຳແຕ່ເຮົານີ້ ຊອກວິທີປິດ ເຫັນບໍ່? ສະຖານີສະຕາໄລ ປິດຈັ່ງໃດບັດນີ້ນະ? ຂົນຂວາຍ ເຫັນບໍ່? ຊັກຊວນສະມາຊິກ ບອກວ່າມັນແພງ ບໍ່ໃຫ້ອອກເງິນ ອັນນີ້ນະ ບໍ່ໃຫ້ອອກເງິນມາສະໜັບສະໜູນ ແລ້ວກໍໄປໂຄສະນາຊັກຊວນໝົດສະມາຊິກ ບອກວ່າບໍ່ມີຄວາມຈຳເປັນຈະຕ້ອງຕັ້ງ ເຫັນບໍ່? ອັນນີ້ຂ້າພະເຈົ້າກໍຄິດວ່າແມ່ນຄວາມພະຍາຍາມອັນໜຶ່ງ ສຸດທ້າຍມາກະໄປບໍ່ໄດ້ ເພາະວ່າເຂົາເຈົ້າບໍ່ໃຫ້ອອກເງິນເນາະ ມັນກໍເລີຍຢຸດ ເງິນບໍ່ມີກໍອອກບໍ່ໄດ້ ເຫັນບໍ່? ບາດນີ້ ແຕ່ວ່າມັນຍັງເຫຼືອຢູ່ອີກບັດນີ້ນະ ສະຖານີກາລິຟໍເນຍທີ່ຂ້າພະເຈົ້າຮັບຜິດຊອບ ເຫັນບໍ່? ເພື່ອເປັນກະບອກສຽງໃຫ້ຂອງພັນທະມິດນີ້ ເຫັນບໍ່? ເຂົາກໍພະຍາຍາມຊິປິດໃຫ້ໄດ້ອີກ ບັດນີ້ນະ ເຫັນບໍ່? ຊອກທຸກວິທີທາງ ເຫັນບໍ່? ເພື່ອວ່າໃຫ້ປິດກະບອກສຽງຂອງພັນທະມິດ ເຫັນບໍ່? ໂດຍເອົາເງິນມາອ້າງ ເຫັນບໍ່? ເງິນນີ້ເປັນຫຍັງຈຶ່ງວ່າຈັ່ງຊັ້ນ? ເປັນຫຍັງມັນບໍ່ເຂົ້າ? ເພາະວ່າເຂົາໄປບອກສະມາຊິກ ແມ່ນບໍ່? ຜູ້ມີຮັບຜິດຊອບຫົວໜ້າເຂດຕ່າງໆ ບອກສະມາຊິກບໍ່ໃຫ້ສົ່ງເງິນເຂົ້າມາ. ຄັນມັນບໍ່ມີເງິນ ມັນດັບ ມັນໄປບໍ່ລອດ ເຫັນບໍ່? ອັນແນວຄິດເຂົາເຈົ້າເດ້ ເຫັນບໍ່? ຈຶ່ງຄ່ອຍວ່າເງິນບໍ່ເຂົ້າ ເງິນບໍ່ເຂົ້າມາແລ້ວ ເຂົາກໍອ້າງອີກວ່າມັນແພງ ຮັບໃຫ້ເຮັດຕໍ່ໄປບໍ່ໄດ້ ເຫັນບໍ່? ສະນັ້ນແລ້ວຕ້ອງປິດໃຫ້ໄດ້ ເຫັນບໍ່? ແລ້ວກໍຈຶ່ງຄ່ອຍມາເກີດກອງປະຊຸມ ເຫັນບໍ່? ວັນທີ 23 ນັ້ນ ກອງປະຊຸມກ່ອນນັ້ນຫັ້ນກໍມີ ແຕ່ວ່າເຂົາບໍ່ເອົາ ເຫັນບໍ່? ມາເກີດໃໝ່ອີກ ວັນທີ 23 ນີ້ ເອົາເລື່ອງເງິນມາແອບອ້າງ ບອກວ່າເງິນບໍ່ມີ ບໍ່ພໍໃຊ້ ຈະຕ້ອງປິດ ບໍ່ພໍໃຊ້ຈັກກີບ ເຫັນບໍ່? ອັນນີ້ມີຫຼັກຖານພະຍານໃດ໋ ບໍ່ແມ່ນເວົ້າໄປໂລໂລເດເດ້ ເຫັນບໍ່? ຜູ້ເຂົາເຈົ້າໄດ້ຍິນແລ້ວ ເຂົາກໍຕັ້ງຄຳຖາມວ່າ ເອົາ ມັນເປັນຈັ່ງໃດກັນດຽວນີ້ນະ ເຫັນບໍ່? ອັນນັ້ນແຫຼະ ບາດນີ້ ເຫັນບໍ່? ເຮັດຈັ່ງໃດເຂົາກໍພະຍາຍາມປິດ. ຫຼັງຈາກວັນທີ 23 ແລ້ວ ແມ່ນບໍ່? ມີຂ່າວອອກເປົ່າປິວອອກໄປວ່າ ເຂົາເຈົ້າເຕະທ່ານແສງ ຈິດດາໄລ ອອກຈາກພັນທະມິດແລ້ວ ກາລິຟໍເນຍຍຸບແລ້ວ ປິດແລ້ວ ບໍ່ມີແລ້ວ ແມ່ນບໍ່? ໝວດເຂົາເຈົ້າຊິບັນເລງຕໍ່ໄປ ບາດນີ້ນະ ເຫັນບໍ່? ມັນເປັນຈັ່ງຊັ້ນ ໃນເມື່ອຫາກວ່າ ເຫັນບໍ່? ມື້ວັນທີ 30 ເນາະ ສົ່ງທ້າຍປີເກົ່າຮອດຕະຫຼອດປີໃໝ່ ຂ້າພະເຈົ້າກໍໄປທ່ຽວກັບຄອບຄົວຢູ່ລາສເວກັສ. ທ່ານວັນລັງວ່າ ເອົາມາອວຍພອນນຳສະມາຊິກນຳແດ່ ເຫັນບໍ່? ເພາະວ່າຂ່າວອອກໄປວ່າ ເຂົາເຕະທ່ານແສງ ຈິດດາໄລ ອອກຈາກຄະນະພັນທະມິດ ແມ່ນບໍ່? ກາລິຟໍເນຍຍຸບແລ້ວບັດນີ້ນະ ແມ່ນບໍ່? ມັນໄປອອກຢູ່ບ່ອນອື່ນບັດນີ້ ແມ່ນບໍ່? ສະນັ້ນແລ້ວ ໝວດນີ້ເປັນຂະບວນການເດ້ ຢາກໃຫ້ພີ່ນ້ອງເຂົ້າໃຈວ່າ ມັນມີການສືບຕໍ່ກັນມາ ເຫັນບໍ່? ດຽວນີ້ເຂົາຍັງເອົາເລື່ອງອັນລາວໂອຊີມາເວົ້າຢູ່ ເຫັນບໍ່? ເປັນຫຍັງຈຶ່ງເອົາເຂົ້າມາເວົ້າຕອນນີ້ ເຫັນບໍ່? ເພາະວ່າຫຍັງ? ຂຸດຄົ້ນທຸກສິ່ງທຸກຢ່າງ ເຫັນບໍ່? ເພື່ອຊິໃສ່ຮ້າຍປ້າຍສີຂ້າພະເຈົ້ານີ້ ເຫັນບໍ່? ໃຫ້ທາເອົານ້ຳສີສີດຳມາທາ ໃຫ້ມັນເປື້ອນ ໃຫ້ພໍ່ແມ່ພີ່ນ້ອງສັບສົນ ອົກກະຕຶກຄຶກໂຄມ ເຫັນບໍ່? ແຕ່ຂ້າພະເຈົ້າບໍ່ຫວັ່ນດອກເນາະ ເພາະວ່າຄວາມຈິງກໍບໍ່ໜີຄວາມຈິງເນາະ. ສະນັ້ນແລ້ວ ຫຼາຍຜູ້ຫຼາຍຄົນກໍມາເວົ້າໃຫ້ຂ້າພະເຈົ້າຟັງໝົດ ຜູ້ທີ່ເຂົາເຈົ້າຮັກເຂົາແພງ ເພິ່ນປະຊຸມກັນຕອນໃດ ເຖິງຖ້າວ່າຂ້າພະເຈົ້າບໍ່ໄດ້ເຂົ້າ ຂ້າພະເຈົ້າກໍໄດ້ຍິນ ເຫັນບໍ່? ປະຊຸມຢູ່ການາດາ ຂ້າພະເຈົ້າກໍໄດ້ຍິນ ວ່າຊັ້ນເນາະ. ສະນັ້ນແລ້ວ ຮູ້ຈັກພຶດຕິກຳຂອງໝວດນີ້ນີ້ດີທີ່ສຸດ ເຫັນບໍ່? ແລ້ວກໍຜູ້ທີ່ຮູ້ຈັກດີອີກເປັນຜູ້ໜຶ່ງກໍແມ່ນທ່ານສິດ ເຫັນບໍ່? ຄືເພິ່ນເຂົ້າມາເວົ້ານະ ລາວຍັງບໍ່ທັນຢາກເວົ້າຫຼາຍ ເຫັນບໍ່? ແຕ່ລາວບອກວ່າລາວບັນທຶກສຽງໄວ້ໝົດທຸກຄົນ ທີ່ເວົ້າຢູ່ໃນກອງປະຊຸມນັ້ນນະ ມື້ໜຶ່ງລາວຊິເອົາມາເປີດ ລາວບອກວ່າ ຖ້າວ່າຍັງບໍ່ຍຸຕິ ເຫັນບໍ່? ແຕ່ວ່າລາວບອກວ່າ ລາວມາຂໍເວົ້າເທົ່ານີ້ໜ້ອຍໜຶ່ງກ່ອນ ມື້ໜ້າລາວຊິມານັ່ງເວົ້າຫຼາຍກວ່ານີ້ ເຫັນບໍ່? ກັບຄະນະເຂົາເຈົ້າ ທັງທີມອາແລນຕາ ເຫັນບໍ່? ເພາະວ່າທ່ານສິດນີ້ໄດ້ເຂົ້າກອງປະຊຸມນຳເຂົາເຈົ້າທຸກເທື່ອ ເວລາເຂົາຊິວາງແຜນລົ້ມ ອັນນັ້ນ ໃສ່ຮ້າຍປ້າຍສີໝວດແຕ່ເຮົານີ້ນະ ເຫັນບໍ່? ແຕ່ລາວກໍບໍ່ປາກ ເຫັນບໍ່? ຫຼັງຈາກເຂົາດຶງລາວບໍ່ໄດ້ແລ້ວນະ ເຫັນວ່າລາວນີ້ມັນບໍ່ເຂົ້າຂ້າງອອກຂາ ລາວຢືນຢູ່ຄວາມເປັນກາງ ຄວາມຖືກຕ້ອງແລ້ວ ເຂົາກໍບໍ່ເອີ້ນລາວເຂົ້າໄປອີກ ເຫັນບໍ່? ອັນນີ້ນີ້ເປັນທີ່ມາຂອງ ເຫັນບໍ່? ອັນຂະບວນການລົ້ມ ເຫັນບໍ່? ອັນກະບອກສຽງຂອງພັນທະມິດ ເພາະວ່າເຂົາຮູ້ວ່າກະບອກສຽງນີ້ເປັນອັນຕະລາຍ ເປັນຫອກ ເປັນດາບສຽບແທງພັກລັດ ເຫັນບໍ່? ແລ້ວມັນມີຄົນຢູ່ເບື້ອງຫຼັງ ຊັກໃຍຢູ່ເບື້ອງຫຼັງ ເຫັນບໍ່? ມາແຕ່ເມືອງລາວພຸ້ນລະ ອັນນີ້ເຮົາກໍບໍ່ຢາກເວົ້າເນາະ ແຕ່ວ່າເຮົາຮູ້ ເຮົາຮູ້ວ່າແມ່ນໃຜ ເຫັນບໍ່? ແຕ່ຫາກວ່າຢ່າຄິດວ່າເຮົາບໍ່ຮູ້ເດີ ເຫັນບໍ່? ແລ້ວຜູ້ໃດເຮັດບາບເຮັດກຳ ມື້ໜຶ່ງຈະຕ້ອງໄດ້ຮັບບາບຮັບກຳ ອັນນີ້ນະ. ແລ້ວຢ່າລືມວ່າ ເຫັນບໍ່? ແຕ່ເຮົາບໍ່ຮູ້ ບໍ່ແມ່ນ ແຕ່ເຮົາຮູ້ໝົດ ແຕ່ບໍ່ທັນຮອດຍາມຊື່ໆ ແມ່ນບໍ່? ຄົນນີ້ຢູ່ບໍ່ໄດ້ຄ້ຳຟ້າດອກ ແມ່ນບໍ່? ສະນັ້ນແລ້ວຫັ້ນ ຂໍເຕືອນໄປອີກເທື່ອໜຶ່ງເນາະ ໃຫ້ຢຸດຕິຊະ. ຂ້າພະເຈົ້າບໍ່ໄດ້ມີອະຄະຕິຫຍັງກັບຜູ້ໃດໝົດ ຢູ່ໃນການຈັດຕັ້ງນີ້ນະ ແລະ ຂ້າພະເຈົ້າກໍບໍ່ເຄີຍໂທໄປຊັກຊວນຜູ້ໃດໝົດ ໃຫ້ມາພ້ອມຂ້າພະເຈົ້າ ໃຫ້ໄປທັບມ້າງຜູ້ອື່ນ ແມ່ນບໍ່? ໃຫ້ອັນ ໂອກະຕຶກຄຶກໂຄມ ບໍ່ເຄີຍມີ. ໄປຖາມໂລດສະມາຊິກແຕ່ລະຄົນນະ ຂ້າພະເຈົ້າເຮັດວຽກແຕ່ຂອງຂ້າພະເຈົ້າເທົ່ານັ້ນ ແມ່ນບໍ່? ອັນນີ້ແຫຼະ ຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈໃຫ້ມັນຖືກຕ້ອງເນາະ. ສະນັ້ນແລ້ວຫັ້ນ ຜູ້ທີ່ມາເວົ້າໃຫ້ໝູ່ອອກເປັນໂຄສົກ ເວົ້າຈັ່ງຊັ້ນເວົ້າຈັ່ງຊີ້ຫັ້ນນະ ຄືກັນກັບວ່າເພິ່ນຮູ້ຫຼາຍນີ້ນະ ເຫັນບໍ່? ແຕ່ຢ່າໃຫ້ຂ້າພະເຈົ້າເວົ້າຄືນເດີມື້ໜຶ່ງ ເຫັນບໍ່? ຢ່າໃຫ້ຂ້າພະເຈົ້າເວົ້າຄືນເນາະ. ສະນັ້ນແລ້ວ ມາຮອດຈຸດນີ້ນະ ຂ້າພະເຈົ້າຂໍສັນລະເສີນດີອົກດີໃຈ ທີ່ຄະນະປະທານ ແລະ ປະທານ ເຫັນບໍ່ ມາຢືນພ້ອມພຽງຮຽງໜ້າກັນ ເຫັນບໍ່? ອະທິບາຍໃຫ້ແກ່ພໍ່ແມ່ພີ່ນ້ອງສະມາຊິກຟັງ ເຫັນບໍ່? ແຕ່ທຳມະດານີ້ເຮົາກໍບໍ່ຢາກມາເວົ້າຢູ່ໃນທີວີນີ້ດອກ ມັນເປັນການສະນ້ຳໃສ່ກັນເນາະ ລະອາຍອັນຜູ້ອື່ນວ່າຊັ້ນເນາະ. ຫາກແຕ່ວ່າໃນເມື່ອວ່າມັນສັບສົນ ມັນເຫຼືອບ່າກວ່າແຮງ ເຫັນບໍ່? ວ່າສະມາຊິກຕ້ອງການຄວາມກະຈ່າງແຈ້ງ ຢາກເຂົ້າໃຈ ກໍຈຳເປັນແຕ່ເຮົາຕ້ອງໄດ້ເວົ້າ ເຫັນບໍ່? ເພາະວ່າປ່ອຍໃຫ້ໝົດກະບົດນັ້ນ ເວົ້າຜູ້ດຽວຢູ່ຕະຫຼອດນີ້ ມັນບໍ່ແລ້ວເດ້. ມີສາຍເຂົ້າມາຮັບບໍ່ເນາະ? ເຈົ້າ ເຊີນເຈົ້າ. ຮາໂລ ສະບາຍດີ. ສະບາຍດີລຸງແສງ. ເຈົ້າ. ຂໍເພີ່ມເຕີມນຳໜ້ອຍໜຶ່ງເນາະລຸງ. ເອົາ ສະບາຍດີ. ເຈົ້າ ກະສິ່ງທີ່ລຸງແສງເວົ້າມາບາງຢ່າງນີ້ກະເປັນຄວາມຈິງເນາະ. ຂ້ານ້ອຍກະຢາກມາຂໍເພີ່ມເຕີມ. ກ່ອນອື່ນເບິດກະຂໍສະບາຍດີທ່ານປະທານເນາະ ແລ້ວກະສະບາຍດີທ່ານປະທານໝົດທຸກຜູ້ທຸກຄົນທີ່ນັບຖືຢ່າງສູງ ແລ້ວກະລຸງວັນລັງເນາະ ສະບາຍດີ. ໂດຍ ເລື່ອງທີ່ລຸງແສງເວົ້າມານີ້ ມັນເປັນຄວາມຈິງເດີ ເພາະວ່າຂ້ານ້ອຍນີ້ກໍເປັນຜູ້ໜຶ່ງທີ່ເຄື່ອນໄຫວໃນທ້ອງຖິ່ນນີ້ ກໍໄດ້ເຈີເລື່ອງນີ້ ໄດ້ມີກະແສຟ້ອງທີ່ບອກມາວ່າ ເຂົາສັ່ງບໍ່ໃຫ້ເກັບເດັດຂາດເງິນ ເພາະວ່າຂ້ານ້ອຍນີ້ເປັນຜູ້ໜຶ່ງທີ່ວ່າພະຍາຍາມເຄື່ອນໄຫວ ແລ້ວກໍພະຍາຍາມແບບທີ່ວ່າຈະຊຸກຍູ້ສົ່ງເສີມ ແລ້ວກໍຈະພະຍາຍາມປຸກລຸກພໍ່ແມ່ພີ່ນ້ອງປະຊາຊົນໃຫ້ເອົາອົກເອົາໃຈສະໜັບສະໜູນເຄື່ອນໄຫວ ໃນການເຄື່ອນໄຫວຂອງພັນທະມິດ ເພາະວ່າທັງພັນທະມິດ ທັງປະທານເພິ່ນກໍໄດ້ຂໍຮ້ອງມາທຸກໆຄັ້ງ ທຸກໆຫົນເນາະ ທຸກໆລາຍການເນາະ ກະຂ້າພະເຈົ້າກໍໄດ້ເກັບເອົາຄວາມເວົ້າຂອງປະທານນີ້ອອກມາເຜີຍແຜ່ຕາມທີ່ວ່າ ເພາະວ່າຫຼາຍຄູ່ຫຼາຍຄົນກໍບໍ່ສາມາດຈະເບິ່ງລາຍການ ແລ້ວກໍຫຼາຍຄູ່ຫຼາຍຄົນກໍບໍ່ຄ່ອຍໄດ້ເບິ່ງລາຍການ ແລ້ວກໍອາດຈະຕົກຂ່າວຕົກຫຍັງເນາະ ກໍພະຍາຍາມເອົາມາເວົ້າ ຄັນມາເວົ້າແລ້ວດັນໄປດັນໄປຫຍັງໄປແລ້ວ ມາເຖິງມື້ມາເຖິງຈຸດປັບ ເຂົາບອກ ເຂົາມາຕ້ານທານກັບພວກຂ້ານ້ອຍ ບອກວ່າ ເຈົ້າຮູ້ບໍ່ ເຈົ້າເອົາອັນໃດມາເວົ້າ ເຂົາສັ່ງບໍ່ໃຫ້ເກັບເງິນເດັດຂາດ ແຕ່ເຈົ້າເປັນຫຍັງຈັ່ງດີ້ນຈັ່ງລົນ ວ່າຊັ້ນ. ອັນນີ້ຄືຄວາມຈິງເດີທີ່ລຸງແສງເວົ້າ ເພາະວ່າເຂົາມີການເຄື່ອນໄຫວທີ່ວ່າທັບມ້າງທຳລາຍຊຸມພວກເຮົາ. ອັນນີ້ກໍຢາກມາຂໍເພີ່ມເຕີມຢູ່ຈຸດນີ້ ແລ້ວກະແນວໃດກໍຕາມ ຂ້ານ້ອຍກໍຂໍຢືນຢັນແບບທີ່ວ່າຈະຕໍ່ສູ້ຄຽງບ່າຄຽງໄຫຼ່ກັບພັນທະມິດນີ້ຕະຫຼອດໄປ. ໂອເຄ. ຕາມການນຳພາຂອງທ່ານປະທານ. ໂອເຄ. ຈະຂໍປະກອບສ່ວນສ່ຳນີ້ລະເນາະ. ໂອເຄ. ຂອບໃຈ. ເຈົ້າ. ຂອບໃຈຫຼາຍ ໆ. ຂອບໃຈຫຼາຍໆ. ເຈົ້າ ຂອບໃຈນຳຜູ້ເພິ່ນໂທມາເນາະ ທີ່ວ່າເພິ່ນໃຫ້ການສະໜັບສະໜູນພວກເຮົາຢ່າງຈິງຈັງ ແລ້ວກໍມີຄວາມເສຍສະຫຼະ ມີການດີ້ນຮົນທີ່ສຸດໃນການຕໍ່ສູ້. ອັນນີ້ແມ່ນນັກຕໍ່ສູ້ແທ້. ຂໍຍ້ອງຍໍສັນລະເສີນຄວາມຊື່ສັດ ຄວາມຈົງຮັກພັກດີຂອງເພິ່ນຕໍ່ຂະບວນການຕໍ່ສູ້ເນາະ. ມາຮອດໂອກາດນີ້ ຂ້າພະເຈົ້າຂໍຢ້ຳອີກເທື່ອໜຶ່ງວ່າ ບັນດາທ່ານທີ່ຈະບໍລິຈາກຊ່ວຍວຽກງານພັນທະມິດເຮົາ ຈະແມ່ນທີວີ ຫຼື ການເຄື່ອນໄຫວທັງໝົດຂອງພັນທະມິດພວກເຮົານະ ສາຍຂຶ້ນຢູ່ໃນໜ້າຈໍເນາະ ຍາພີ່ຈອນກໍເອົາຂຶ້ນເນາະ. ເຈົ້າ. ເຈົ້າ ຢູ່ໃນນັ້ນຫັ້ນ ພວກທ່ານຈະສົ່ງທາງອິນເຕີເນັດເນາະ ໝາຍຄວາມວ່າບີບເຂົ້າໄປໂດເນດຢູ່ໃນເວັບໄຊຂອງທີວີ www.adltv.org ນັ້ນ ຢູ່ບ່ອນໂດເນດຫັ້ນ ພວກທ່ານຈະສົ່ງເງິນໂດຍກົງເຂົ້າຢູ່ຫັ້ນນີ້ ມັນບໍ່ໄດ້ຮົ່ວໄປໃສ ໃຜສົ່ງກໍຂຶ້ນຊື່ຢູ່ຫັ້ນໂລດ. ບັນຊີບໍ່ມີໃຜຕົ້ມໃຜຕົວະໃສ ແລ້ວບໍ່ມີໃຜມາ